ເຮົາມາເບິ່ງນຳກັນເນາະ, ອັນນີ້ເປັນ iPhone 13 ເນາະ, ອາການຄືເປີດຂຶ້ນໂລໂກ້ແລ້ວກໍດັບເນາະ, ເປີດຂຶ້ນໂລໂກ້ແລ້ວກໍດັບ. ບາງເທື່ອມັນກໍຂຶ້ນມາເນາະ, ຂຶ້ນມາຫຼິ້ນໜ້ອຍໜຶ່ງມັນກໍຂຶ້ນ ມັນກໍດັບເອງເນາະ. ຄືອັນນີ້ເຮົາເຊັກແລ້ວມັນເປັນນຳ CPU ມັນເນາະ, ເພາະວ່າມັນເປັນງານທີ່ເຂົາເຄີຍສ້ອມ CPU ມາເນາະ ອັນນີ້. ແລ້ວກໍອີກອາການໜຶ່ງຄືສຽບຄອມແລ້ວມັນບໍ່ຊິງຄອມເນາະ, ມັນເປັນນຳ IC. ອັນນີ້ເຮົາກໍຈະມາທຳການປ່ຽນ IC ໃໝ່ເນາະ, ອັນນີ້ຈະເປັນ IC ໃໝ່ເນາະ. ບາງທ່ານກໍວ່າຊື້ໃໝ່ຄຸ້ມກວ່າ ບໍ່ຢາກສ້ອມເນາະ, ແທ້ຈິງມັນສ້ອມໄດ້ເນາະ. ອາການພວກນີ້ເຮົາສ້ອມ ເຮົາຮັບປະກັນໃຫ້ເນາະ. ບັດນີ້ເຮົາກໍຈະມາທຳການວາງ CPU ຄືນໃໝ່ເນາະ. ສາເຫດມັນກໍຈະເກີດມາຈາກ CPU ເນາະ, ຫຼັກໆເນາະ ຄືຄວາມຮ້ອນສະສົມໃນເມັດ CPU ເນາະ ເຮັດໃຫ້ຕະກົ່ວຂ້າ CPU ໃຫ້ມັນລະລາຍເນາະ ແລ້ວມັນໄປຕິດກັນເນາະ. ເຄສນີ້ກໍຖືວ່າຈົບງານເນາະ, ຜູ້ໃດສົນໃຈສ້ອມງານບອດກໍທັກເຂົ້າມາໄດ້ເນາະ.